ໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນພັດທຸງໄຊສູງສຸດໃນບໍວອນພະພຸດທະສາສະໜາ. ຈະເລີນພອນຄະນະສັດທາອອກຕົນຍາດໂຍມ. ນະລຳດັບຕໍ່ໄປນີ້ ອາດຕະມາຈະໄດ້ມາຊີ້ແຈງ ສະແດງໄຂ ບັນລະຍາຍຫົວຂໍ້ທຳທີ່ມີຊື່ວ່າ ທານຂອງຂວັນແຫ່ງການໃຫ້, ຜົນປະໂຫຍດ ແລະ ຄວາມສຳຄັນ. ດຳເນີນຄວາມ, ທານ ຫຼື ການໃຫ້ ເປັນຫຼັກປະຕິບັດທີ່ສຳຄັນໃນພະພຸດທະສາສະໜາ ແລະ ວັດທະນະທຳຫຼາຍຢ່າງ. ມັນບໍ່ພຽງແຕ່ເປັນການໃຫ້ສິ່ງຂອງເທົ່ານັ້ນ, ແຕ່ຍັງເປັນການໃຫ້ຄວາມຮັກ, ຄວາມເມດຕາ ແລະ ການຊ່ວຍເຫຼືອ. ການໃຫ້ມີຜົນປະໂຫຍດຫຼາຍຢ່າງ, ທັງສຳລັບຜູ້ໃຫ້ ແລະ ຜູ້ຮັບ. ເຊິ່ງວ່າຄວາມໝາຍຂອງທານ, ທານໝາຍເຖິງການໃຫ້ສິ່ງຂອງ, ການໃຫ້ຄວາມຊ່ວຍເຫຼືອ ຫຼື ການໃຫ້ຄວາມຮູ້ແກ່ຄົນອື່ນ. ໃນພະພຸດທະສາສະໜາ, ທານຖືວ່າເປັນການກະທຳທີ່ດີ, ຊ່ວຍຫຼຸດຜ່ອນຄວາມເຫັນແກ່ຕົວ ແລະ ສ້າງຄວາມເມດຕາ. ປະເພດຂອງການໃຫ້ທານ, ອາມິສະທານ, ການໃຫ້ສິ່ງຂອງ ເຊັ່ນວ່າ ອາຫານ, ເຄື່ອງນຸ່ງ ຫຼື ເງິນ. ທຳມະທານ, ການໃຫ້ຄວາມຮູ້, ການສອນທຳມະ ຫຼື ການໃຫ້ຄຳແນະນຳທີ່ເປັນປະໂຫຍດ. ອະໄພຍະທານ, ການໃຫ້ອະໄພ, ການໃຫ້ຄວາມເມດຕາ, ຄວາມປອດໄພ ຫຼື ການໃຫ້ຄວາມສະຫງົບສຸກ. ຜົນປະໂຫຍດຂອງການໃຫ້ທານ. ສຳລັບຜູ້ໃຫ້, ສ້າງຄວາມສຸກ, ຫຼຸດຜ່ອນຄວາມເຫັນແກ່ຕົວ, ສ້າງບຸນກຸສົນ ແລະ ສ້າງຄວາມສຳພັນທີ່ດີກັບຄົນອື່ນ. ສຳລັບຜູ້ຮັບ, ໄດ້ຮັບການຊ່ວຍເຫຼືອ, ໄດ້ຮັບຄວາມຮູ້ ຫຼື ໄດ້ຮັບຄວາມສະຫງົບສຸກ. ເຊິ່ງວ່າເຮົາມາພິຈາລະນາເບິ່ງວ່າການໃຫ້ບໍ່ພຽງແຕ່ເປັນການກະທຳທີ່ດີເທົ່ານັ້ນ, ແຕ່ຍັງເປັນການກະທຳທີ່ມີຜົນປະໂຫຍດຕໍ່ສັງຄົມ. ການໃຫ້ຊ່ວຍສ້າງສັງຄົມທີ່ເອື້ອເຟື້ອເຜື່ອແຜ່, ຊ່ວຍເຫຼືອຄົນທີ່ຂາດເຂີນ ແລະ ສ້າງຄວາມສາມັກຄີ. ການໄດ້ ການໃຫ້ຊ່ວຍເຫຼືອໃຫ້ຜູ້ຄົນໄດ້ພັດທະນາຄຸນນະທຳ ເຊັ່ນວ່າ ຄວາມເມດຕາ, ຄວາມເຫັນອົກເຫັນໃຈ ແລະ ຄວາມເອື້ອເຟື້ອເຜື່ອແຜ່. ເຊິ່ງວ່າເຮົາຈະມາສະຫຼຸບວ່າ ທານເປັນຫຼັກການທີ່ປະຕິບັດທີ່ສຳຄັນໃນການດຳລົງຊີວິດ. ການໃຫ້ບໍ່ພຽງແຕ່ເປັນການໃຫ້ສິ່ງຂອງເທົ່ານັ້ນ, ແຕ່ຍັງເປັນການໃຫ້ຄວາມຮັກ, ຄວາມເມດຕາ ແລະ ການຊ່ວຍເຫຼືອ. ການໃຫ້ມີຜົນປະໂຫຍດຫຼາຍຢ່າງ, ທັງສຳລັບຜູ້ໃຫ້ ແລະ ຜູ້ຮັບ ແລະ ຊ່ວຍເຫຼືອສ້າງຄວາມສາມັກຄີໃຫ້ສັງຄົມໃຫ້ມີຄວາມດີງາມ. ເຊິ່ງນີ້ກໍຄືຫົວຂໍ້ທຳທີ່ມີຊື່ວ່າ ທານຂອງຂວັນແຫ່ງການໃຫ້, ຜົນປະໂຫຍດ ແລະ ຄວາມສຳຄັນ. ເຊິ່ງມາຮອດນີ້ກໍເຫັນວ່າສົມຄວນແກ່ເວລາແລ້ວ, ກໍຈະໄດ້ຍຸຕິໄວ້ແຕ່ພຽງເທົ່ານີ້. ຂໍຂອບໃຈ.